ານຫົວໜ້າອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວຜູ້ເກົ່າ ພ້ອມດ້ວຍຄະນະ ໄດ້ເຂົ້າພົບປະ ແລະ ອຳລາໜ້າທີ່ຕໍ່ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ເນື່ອງໃນໂອກາດສິ້ນສຸດການດຳລົງຕຳແໜ່ງ. ໃນວັນທີ 2 ກໍລະກົດ 2025, ທ່ານ ພົນຈັດຕະວາ ດາວ ເຊີນເລີນ ຫົວໜ້າອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວຜູ້ເກົ່າ ພ້ອມດ້ວຍຄະນະ ໄດ້ເຂົ້າພົບປະ ແລະ ອຳລາໜ້າທີ່ຕໍ່ທ່ານ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສິ້ນສຸດການດຳລົງຕຳແໜ່ງເປັນຫົວໜ້າອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານ ພົນໂທ ກົງທອງ ພົງວິຈິດ ໄດ້ສະແດງຄວາມຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຫຼາຍດ້ານຂອງທ່ານ ພົນຈັດຕະວາ ດາວ ເຊີນເລີນ ທີ່ໄດ້ເອົາໃຈໃສ່ຢ່າງແຂງແຮງໃນການປະກອບສ່ວນຊຸກຍູ້ຊ່ວຍເຫຼືອໃຫ້ແກ່ວຽກງານປ້ອງກັນຄວາມສະຫງົບໃນຫຼາຍດ້ານ ເປັນຕົ້ນ ການຊ່ວຍບຳລຸງກໍ່ສ້າງນາຍ ແລະ ພົນຕຳຫຼວດ, ການຊ່ວຍກໍ່ສ້າງພື້ນຖານໂຄງລ່າງ ແລະ ການຊ່ວຍເຫຼືອດ້ານອຸປະກອນຍຸດໂທ ເພື່ອຮັບໃຊ້ເຂົ້າໃນວຽກງານວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ທັນສະໄໝເປັນກ້າວໆ. ພ້ອມນີ້, ທ່ານກໍຍັງໄດ້ສະແດງຄວາມອວຍພອນໄຊອັນປະເສີດຕໍ່ທ່ານ ພົນຈັດຕະວາ ດາວ ເຊີນເລີນ ພ້ອມດ້ວຍຄະນະ, ຈົ່ງມີແຕ່ຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ການເມືອງທີ່ຂັ້ນເທິງມອບໝາຍທຸກປະການ. ໃນວັນດຽວກັນ, ທ່ານ ພົນຈັດຕະວາ ດາວ ເຊີນເລີນ ພ້ອມດ້ວຍຄະນະ ກໍຍັງໄດ້ເຂົ້າພົບປະອຳລາໜ້າທີ່ຕໍ່ທ່ານ ພົນຈັດຕະວາ ນາງ ລີ ວົງ ລາວລີ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສິ້ນສຸດການດຳລົງຕຳແໜ່ງເປັນຫົວໜ້າອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວເຊັ່ນດຽວກັນ.